ນີ້ຫຼັງຈາກທີ່ວ່າເຮົາເພີ່ມລະຫັດສິນຄ້າເຂົ້າຢູ່ໃນຊັອບແລ້ວເນາະ, ເຮົາຢາກເພີ່ມຈຳນວນສິນຄ້າເຂົ້າໃນສະຕັອກຂອງເຮົາເນາະ ເພື່ອໃຫ້ຕິດຕາມວ່າເຄື່ອງມີພ້ອມສົ່ງບໍ່ ບໍ່ພ້ອມສົ່ງບໍ່ເນາະ. ເຮົາຈະມາເພີ່ມຢູ່ໃນໜ້າຕ່າງຂອງສິນຄ້າຊື້ເຂົ້ານີ້ເນາະ. ເຊັ່ນວ່າເຮົາຈະເພີ່ມກະເປົາເກີບໜັງແຂ້ນີ້ເນາະ ເຂົ້າໄປ, ເຮົາກໍມາເພີ່ມຢູ່ຫ້ອງສິນຄ້າຊື້ເຂົ້ານີ້. ລາຍການທີ່ເຮົາໄດ້ສ້າງເຂົ້າ ມັນກໍຈະຢູ່ນີ້ເບິດເນາະ ວ່າແມ່ນໃຜເປັນຄົນເພີ່ມເຂົ້າ ນັ້ນນີ້ ແກ້ໄຂຕ່າງໆ ຈະມີປະຫວັດຂໍ້ມູນເບິດ. ຈະມາເຂົ້າຢູ່ໂຕສ້າງໃບນຳເຂົ້ານີ້ເນາະ. ຫຼັງຈາກນັ້ນມາເຂົ້າຢູ່ຫ້ອງນີ້ ເອົາລະຫັດສິນຄ້າຂອງເຮົາມາວາງໃສ່ ປຶບ ແລ້ວກໍເລືອກເອົາຈັ່ງຊີ້. ຖ້າວ່າເປັນລຸ້ນເນາະ ຖ້າວ່າຢາກໃຫ້ເພີ່ມເຂົ້າຫຼາຍໆລະຫັດບາດດຽວ ກໍຄລິກໃສ່ຕົວຫ້ອງສິນຄ້ານີ້ ເອົາລະຫັດມາວາງໃສ່ ແລ້ວມັນຈະຍິງເປັນກຸ່ມອອກມາ. ແຕ່ຕົວນີ້ເຮົາຍົກຕົວຢ່າງສະເພາະ ເອົາເຂົ້າສະເພາະລະຫັດດຽວເນາະ. ແລ້ວຫຼັງຈາກນັ້ນເລື່ອນມາທາງຂວາມື ມາໃສ່ຈຳນວນທີ່ເຮົາຈະນຳເຂົ້າເນາະ. ສົມມຸດວ່າຈະເອົາເຂົ້າ 10 ອັນນະ ແລ້ວຖ້າຫາກວ່າເຮົາຢາກສ້າງລາຍການເປັນລາຍການສັ່ງຊື້ກ່ອນ ເພື່ອກວດຄືນເວລາທີ່ວ່າເຄື່ອງມາ ກໍສາມາດມາສ້າງຕົວນີ້ເປັນໃໝ່ກ່ອນໄດ້ ແລ້ວກໍກົດສ້າງ. ແຕ່ໃນກໍລະນີທີ່ວ່າເຮົາຈະເພີ່ມເຂົ້າເລີຍ ເຊັກລະອຽດແລ້ວ ແນວນີ້ແລ້ວ ແລະ ເພີ່ມເຂົ້າເລີຍ ເຮົາກໍເພີ່ມທັງສອງຫ້ອງນີ້ວ່າເປັນ 10 ສ່ຳກັນ ແລ້ວມາປ່ຽນສະຖານະຕົວນີ້ວ່າເປັນສິນຄ້ານຳເຂົ້າແລ້ວ ປຶບ ແລ້ວກະກົດສ້າງເລີຍ. ແລ້ວສິນຄ້າຕົວນີ້ຈະມີຈຳນວນຕາມທີ່ເຮົາໄດ້ເພີ່ມເຂົ້າໄປ ເຊັ່ນວ່າ 10 ເຮົາເພີ່ມເຂົ້າໄປ 10 ຈຳນວນສະຕັອກຈະຂຶ້ນມາເປັນ 10 ເນາະ 10 10 10. ອິນພຸດຕົວນີ້ຈະເປັນຈຳນວນທີ່ເຮົາເພີ່ມຫຼາຍໆລອບເຂົ້າມາ ແລ້ວມັນຈະບວກຂຶ້ນໄປ ຈະບໍ່ສາມາດແກ້ໄຂໄດ້. ສາມາດຂາຍ ສາມາດຂາຍຈະເປັນເວລາທີ່ວ່າເຮົາຂຶ້ນບິນເນາະ ເຮົາຂຶ້ນບິນແລ້ວ ຕົວນີ້ມັນຈະລົບໄປ ລົບໄປ ລົບໄປ ວ່າເຮົາໄດ້ຂຶ້ນໄປຈັກບິນ ຈັກບິນແລ້ວ ຍັງເຫຼືອເທົ່າໃດ ເທົ່າໃດ. ແຕ່ມັນຈະບໍ່ລົບຈຳນວນຄົງຄັງເນາະ ຈຳນວນຄົງຄັງສະຕັອກທີ່ມີຕົວຈິງ ເວລາທີ່ວ່າເຮົາອັບເດດສະຖານະ ອັບເດດບິນນັ້ນອອກໄປຈາກສະຕັອກຂອງເຮົາ ມັນຈຶ່ງມາລົບສິນຄ້າຄົງຄັງນີ້. ຢ່າງເຊັ່ນວ່າ ເຮົາມີການສ້າງຄຳສັ່ງຊື້ລະຫັດສິນຄ້າຕົວນີ້ຢູ່ໃນຫ້ອງແຊັດຂອງແພນເຄັກ ຕົວຢ່າງເຊັ່ນ ເຮົາສ້າງຄຳສັ່ງຊື້ລະຫັດສິນຄ້ານີ້ ປຶບ ສ້າງຕົວນີ້ຂຶ້ນມາເນາະ ແລ້ວມັນຈະມາລົບໂຕສາມາດຂາຍນີ້. ນີ້ນະ ມັນຈະມາລົບໂຕສາມາດຂາຍ ແຕ່ມັນຈະບໍ່ລົບໂຕສິນຄ້າຄົງຄັງນີ້ ເພາະວ່າບິນໂຕນີ້ຍັງຢູ່ໃນສະຖານະໃໝ່ຢູ່ ຍັງຢູ່ສະຖານະໃໝ່ຢູ່. ແຕ່ໃນກໍລະນີທີ່ວ່າບິນໂຕນີ້ເຮົາມີການປິ້ນບິນ ແພັກເຄື່ອງໄປສັ່ງແລ້ວ ຝາກເຄື່ອງໄປແລ້ວ ຢູ່ໃນສະຖານະທີ່ວ່າສົ່ງເຄື່ອງໄປແລ້ວນະ ສິນຄ້າມັນຈຶ່ງມາລົບໂຕສິນຄ້າຄົງຄັງນີ້ໄປນຳ ນີ້ເນາະ. ຕົວນີ້ຈະເປັນໂຕຕິດຕາມຢູ່ໃນສອງໄລຍະວ່າ ໂອເຄ ໂຕສາມາດຂາຍນີ້ເຮົາຍັງສາມາດຂາຍໄດ້ເທົ່າໃດ ແລ້ວກະໂຕສິນຄ້າຄົງຄັງນີ້ ເວລາທີ່ວ່າເຮົາອັບເດດໄປ ແລ້ວມັນຈະລົບວ່າສິນຄ້າທີ່ມີຕົວຈິງທີ່ຄ້າງຢູ່ໃນສາງຂອງເຮົານີ້ ມີຈຳນວນຈັກອັນ ຈັກອັນ.